ສະບາຍດີ ສະບາຍດີ ເອັຟຊີແກ້ວສີໄຄ ສະບາຍດີເຈົ້າ ສະບາຍດີ ສະບາຍດີເຈົ້າ. ກັບມື້ວັນດີໆ ອີກມື້ໜຶ່ງທີ່ມີເວລາ ແລະ ວ່າງ ກັບມື້ວັນດີໆ ກັບມື້ເວລາທີ່ວ່າງ ກະໄດ້ຈັບພະມາຣີວິວກັນ ຊຶ່ງຕອນເນີ້ຍຊິເປັນພະຫຍັງບໍ່ໄດ້ເລີຍ ຊິເປັນພະຫຍັງບໍ່ໄດ້ເລີຍ ຊຶ່ງກະແສຕອນນີ້ຄົນຖາມຫາກັນເຕັມເລີຍ ກັບພະຫຼຽນອັນດັບໜຶ່ງຂອງປະເທດລາວເນາະ ຫຼຽນອັນດັບໜຶ່ງຂອງປະເທດລາວ ແລ້ວກໍເປັນຫຼຽນມະຫາອຸປະລາດເຈົ້າເພັດຊະລາດ ບລັອກຝຣັ່ງ ນີ້ເລີຍເຈົ້າ. ຄົນຈະສ່ວນຫຼາຍຈະເຫັນກັນເນີ້ຍ ມີບລັອກຝຣັ່ງຫຼັງເຂັມກັດ ບລັອກຝຣັ່ງທີ່ມີຫ່ວງ ແລະ ຫຼາຍໆຄົນຍັງບໍ່ຮູ້ວ່າ ຈິງໆແລ້ວສອງຫຼຽນເນີ້ຍຈະເປັນບລັອກດຽວກັນເນາະ ຈິງໆແລ້ວສອງຫຼຽນນີ້ຈະເປັນບລັອກດຽວກັນ. ຄຳວ່າບລັອກດຽວກັນ ໝາຍຄວາມວ່າໃຊ້ໂຕແມ່ພິມດຽວກັນ ບລັອກທີ່ຕີຫຼຽນເນີ້ຍຈະເປັນບລັອກດຽວກັນ ແລະ ຄົນສະໄໝເກົ່າ ທີ່ມາທີ່ໄປເນີ້ຍ ຫຼາຍໆຄົນ ທີ່ຄົນທີ່ຫຼິ້ນຫຼຽນຕ້ອງຮູ້ໄວ້ເດີເຈົ້າ ຄົນທີ່ຫຼິ້ນຫຼຽນຕ້ອງສຶກສາໄວ້ ຕ້ອງຮຽນຮູ້ໄວ້ ຟັງໄວ້ເດີເຈົ້າ ຄົນທີ່ກຳລັງເກັບພະຫຼຽນຢູ່ ບລັອກຝຣັ່ງຫຼັງເຂັມກັດກັບມີຫ່ວງຈະເປັນບລັອກດຽວກັນ ນີ້ເລີຍເຈົ້າ ມີຫ່ວງກັບເຂັມກັດຈະເປັນບລັອກດຽວກັນ. ທີ່ມາທີ່ໄປເພາະຫຍັງ? ສະໄໝເມື່ອອະດີດເນີ້ຍ ຄົນບ້ານເຮົາບໍ່ຄ່ອຍນິຍົມການຫ້ອຍພະ ຈະນິຍົມການກັດ ຫຼືວ່າມີເຂັມກັດມາກັດມາເໜັບ ຈະເປັນແບບນີ້. ມາໃນຊ່ວງຍຸກຫຼັງໆ ມາປັດຈຸບັນເນີ້ຍ ດຽວນີ້ກະແສຂອງການຫ້ອຍພະ ມາຄົນມານິຍົມການຫ້ອຍພະ ນີ້ເລີຍເຈົ້າ. ລະທີ່ມາທີ່ໄປເປັນຫຍັງ ບລັອກຫຼຽນມະຫາອຸປະລາດເຈົ້າເພັດຊະລາດ ບລັອກຝຣັ່ງຫຼັງເຂັມກັດ ເຖິງຕ້ອງມາຕັດຫ່ວງ ຕີອອກມາແລ້ວມີຫ່ວງ ແລ້ວມາຕັດ ຕັດແລ້ວມາຈອດຫ່ວງ ຫຼືວ່າເຊື່ອມເຂັມກັດເຂົ້າໄປ ໃຫ້ເປັນເຂັມກັດທີ່ມາກັດ. ຫຼຽນມີສະເໜ່ຈະເປັນແບບນີ້ ທີ່ມາທີ່ໄປຊັດເຈນ ແລ້ວກໍມາດຕະຖານ ນີ້ເລີຍເຈົ້າ. ແລ້ວກະຫຼາຍໆຄົນທີ່ບໍ່ເຫັນຫຼຽນແປກໆ ນີ້ຄືຫຼຽນແປກເນາະ. ແລ້ວບາງຄົນກໍຈະມີມາຍຸກຫຼັງໆມາເນີ້ຍ ມີມາຈອດຫູກໍມີ ຈອດຫູກັບຄືນກໍມີ ນີ້ເລີຍເຈົ້າ. ໃນເມື່ອອະດີດມີຫຼຽນຫຼາຍໆຢ່າງ ຊຶ່ງຫຼຽນທີ່ອ້າຍແກ້ວຈະເອົາມາໃຫ້ທ່ານໄດ້ເບິ່ງກັນ ກໍຄືຫຼຽນມະຫາອຸປະລາດເຈົ້າເພັດຊະລາດ ຕັດຫ່ວງແຕ່ບໍ່ໄດ້ເຊື່ອມ ຕັດຫ່ວງແຕ່ບໍ່ໄດ້ເຊື່ອມ ເປັນຫຼຽນທີ່ອ້າຍໃຊ້ຢູ່ທຸກມື້ນີ້ ໃຊ້ຫ້ອຍຢູ່ ນີ້ເລີຍເຈົ້າ. ນັບວ່າເປັນຫຼຽນທີ່ຫາຍາກອີກໜຶ່ງຫຼຽນເນາະ ນັບວ່າເປັນຫຼຽນທີ່ຫາຍາກອີກໜຶ່ງຫຼຽນ ນີ້ເລີຍເຈົ້າ. ເນີ້ຍ ຟັງໄວ້ເດີເຈົ້າ ທີ່ມາທີ່ໄປຂອງພະຫຼຽນມະຫາອຸປະລາດເຈົ້າເພັດຊະລາດ. ຄົນທີ່ເກັບພະຫຼຽນຄວນຈື່ໄວ້ ຄວນຮຽນຮູ້ໄວ້ ຄວນຈື່ໃນສະໝອງເລີຍເຈົ້າວ່າ ໂຕຕັດໂຕດຽວກັນ ບລັອກດຽວກັນ ໜ້າຕາຄືກັນ ນີ້ເລີຍເຈົ້າ. ມາ ດຽວອ້າຍພາມາເບິ່ງກັບຫຼຽນມະຫາອຸປະລາດເຈົ້າເພັດຊະລາດທີ່ຕັດຫ່ວງ ແລ້ວບໍ່ໄດ້ເຊື່ອມ ຖືວ່າເປັນຫຼຽນທີ່ຫາຍາກອີກໜຶ່ງຫຼຽນຂອງມື້ນີ້ເຈົ້າ. ລະສຸດທ້າຍທີ່ຢູ່ໃນມືອ້າຍຄູ່ມື້ນີ້ ເພາະວ່າຫຍັງ? ຫຼຽນນີ້ອ້າຍຫ້ອຍຢູ່ ນີ້ເລີຍເຈົ້າ ຫຼຽນມະຫາອຸປະລາດເຈົ້າເພັດຊະລາດ. ປົກກະຕິຈະມີຫ່ວງ ເຫັນບໍ່ເຈົ້າ? ຈະມີຫ່ວງຢູ່ນີ້ ເພິ່ນຕັດໄປ. ປົກກະຕິຈະມີຫ່ວງຢູ່ນີ້ ເພິ່ນຕັດໄປ ຕັດຫ່ວງແລ້ວ ແລ້ວຖ້າທຳມະດາຕ້ອງມາເຊື່ອມເຂັມກັດໃສ່ນີ້ ແຕ່ຫຼຽນນີ້ບໍ່ໄດ້ເຊື່ອມ ແຕ່ຫຼຽນນີ້ບໍ່ໄດ້ເຊື່ອມ ນີ້ເລີຍເຈົ້າ ແຕ່ຫຼຽນນີ້ບໍ່ໄດ້ເຊື່ອມ ກະໄລຄຳເຕັມໜ້າ. ຖືວ່າໜຶ່ງຫຼຽນທີ່ຍັງຢູ່ກັບອ້າຍ ທີ່ຍັງໄດ້ຫ້ອຍຢູ່ ຍັງພໍມີໄວ້ຫ້ອຍຢູ່ໜຶ່ງຫຼຽນນີ້ແຫຼະເຈົ້າ. ເຫຼືອນັ້ນຫຼຽນນັ້ນ ໂອ້ໂຫ ບໍ່ຢູ່ຈັກຫຼຽນລະ ໄປເບິດລະ. ຫຼຽນທີ່ງາມກວ່ານີ້ກໍບໍ່ຢູ່ລະເຈົ້າ ເພາະວ່າທົນເອັຟຊີບໍ່ໄຫວ ທົນນ້ອງນຸ່ງບໍ່ໄຫວ ນີ້ເລີຍເຈົ້າ. ແລ້ວກໍເລີຍເນີ້ຍ ມື້ນີ້ມື້ສັນວັນດີກໍເລີຍ ນີ້ເລີຍເຈົ້າ ຈັບຫຼຽນນີ້ມາຣີວິວໃຫ້ທ່ານໄດ້ເປັນຄວາມຮູ້ກັນເນາະ. ຈັບຫຼຽນນີ້ມາໃຫ້ທ່ານໄດ້ຣີວິວກັນ. ຫວັງວ່າຄລິບທີ່ອ້າຍເຮັດນີ້ຈະເອົາໄວ້ໃຫ້ນ້ອງໆສຶກສາກັນ ແລະ ເປັນຄວາມຮູ້ອີກໜຶ່ງຢ່າງທີ່ນ້ອງໆທີ່ກຳລັງຫຼິ້ນພະໃໝ່ ທີ່ກຳລັງເຂົ້າມາໃນວົງການພະເຄື່ອງ ກຳລັງເກັບພະເຄື່ອງໃໝ່ ໃຫ້ເປັນຄວາມຮູ້ ເປັນມາດຕະຖານອີກມາດຕະຖານໜຶ່ງ ຫຼືວ່າອີກເປັນຄວາມຮູ້ນ້ອຍໆ ອີກຄວາມຮູ້ນ້ອຍໆໜຶ່ງ ເກັບຄວາມລັບ ເກັບຄວາມຮູ້ຈາກຊຽນອີກຄົນໜຶ່ງ ທີ່ໃຫ້ທ່ານທຸກທ່ານໄດ້ຮຽນຮູ້ກັນ ແລະ ໃຫ້ທ່ານມີຄວາມຮູ້ກັນກັບພະເຄື່ອງຂອງປະເທດລາວເນາະ. ແລະ ຢ່າລືມເດີເຈົ້າ, ຢາກປ່ອຍພະເຄື່ອງ ຢາກປ່ອຍພະເຄື່ອງ ຢ່າລືມ ອ້າຍແກ້ວ ສີໄຄ. ມື້ນີ້ສະບາຍດີເຈົ້າ, ຂອບໃຈເຈົ້າ.